ການມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງເຊກອງ ແລະ ຮັກສາການແທນເລຂາຄະນະບໍລິຫານງານພັກແຂວງ ຮັກສາການແທນເຈົ້າແຂວງເຊກອງ. ພິທີມອບຮັບໄດ້ຈັດຂຶ້ນໃນຕອນເຊົ້າວັນທີ 1 ກໍລະກົດ 2025 ທີ່ແຂວງເຊກອງ ໂດຍການເຂົ້າຮ່ວມຂອງສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ມີບັນດາສະຫາຍຄະນະພັກ, ຄະນະນຳແຂວງ, ເມືອງ, ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ ສະຫາຍ ເຫຼັກໄຫຼ ສີວິໄລ ເລຂາພັກແຂວງ ເຈົ້າແຂວງເຊກອງ ໄດ້ຂຶ້ນຜ່ານບົດສະຫຼຸບການຊີ້ນຳນຳພາໄລຍະທີ່ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານໃນການປະຕິບັດໜ້າທີ່ການເມືອງອັນໜັກໜ່ວງ ແລະ ມີກຽດສະຫງ່າທີ່ພັກ, ລັດ ແລະ ປະຊາຊົນຊາວແຂວງເຊກອງມອບໝາຍນັ້ນ, ໂດຍສະເພາະນັບແຕ່ເປັນເລຂາພັກແຂວງ ເຈົ້າແຂວງ ໃນວັນທີ 18 ສິງຫາ 2020 ກໍຄືແຕ່ວັນທີ 29 ກໍລະກົດ 2020 ຫຼັງກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ ແລະ ຫຼັງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ເດືອນມັງກອນ ປີ 2021 ເປັນຕົ້ນມາ. ຈາກນັ້ນ ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ອ່ານມະຕິຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍແຕ່ງຕັ້ງພະນັກງານຂັ້ນສູງໄປຮັບໜ້າທີ່ໃໝ່, ມະຕິຕົກລົງວ່າດ້ວຍການແຕ່ງຕັ້ງຮັກສາການແທນເລຂາຄະນະບໍລິຫານງານພັກແຂວງ, ດຳລັດວ່າດ້ວຍການແຕ່ງຕັ້ງຮັກສາການແທນເຈົ້າແຂວງເຊກອງ. ກົມການເມືອງສູນກາງພັກໄດ້ຕົກລົງຍົກຍ້າຍສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງເຊກອງ ໄປຮັບໜ້າທີ່ໃໝ່ຢູ່ກະຊວງໂຍທາທິການ ແລະ ຂົນສົ່ງ ແລະ ຕົກລົງແຕ່ງຕັ້ງສະຫາຍ ບຸນຫຼາຍ ບຸດທິ ເປັນຮັກສາການແທນເລຂາພັກແຂວງ, ຮັກສາການແທນເຈົ້າແຂວງເຊກອງ. ໂອກາດນີ້ ສະຫາຍ ສອນໄຊ ສີພັນດອນ ໄດ້ມີຄຳເຫັນໂອ້ລົມ ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານອັນພົ້ນເດັ່ນໃນການຊີ້ນຳນຳພາວຽກງານຂອງສະຫາຍເລຂາພັກແຂວງ ເຈົ້າແຂວງເຊກອງ ໃນໄລຍະຜ່ານມາ ດ້ວຍຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ ແລະ ເພື່ອເປັນການສັບປ່ຽນໜ້າທີ່ຄວາມຮັບຜິດຊອບຂອງພະນັກງານການນຳຂັ້ນສູງ ແລະ ຮຽກຮ້ອງມາຍັງບັນດາສະຫາຍການນຳ, ສະມາຊິກພັກ ແລະ ພະນັກງານພາຍໃນແຂວງ ໃຫ້ເຂົ້າໃຈຢ່າງເລິກເຊິ່ງວ່າການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງຂັ້ນແຂວງຄັ້ງນີ້ ແມ່ນຄວາມຈຳເປັນຂອງໜ້າທີ່ວຽກງານ, ແນໃສ່ປັບປຸງການຈັດຕັ້ງ ແລະ ບຸກຄະລາກອນໃນແຕ່ລະໄລຍະໃຫ້ເຂັ້ມແຂງ, ໜັກແໜ້ນ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກ, ການຊັບຊ້ອນຈັດວາງພະນັກງານທຸກປະເພດ, ໂດຍສະເພາະພະນັກງານນຳພາຄຸ້ມຄອງແຕ່ລະຂັ້ນ, ທັງແມ່ນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຢູ່ແຕ່ລະບ່ອນ, ພ້ອມທັງແມ່ນການປະຕິບັດລະບຽບການສັບປ່ຽນໝູນວຽນໜ້າທີ່ວຽກງານຂອງພະນັກງານການນຳໃນລະບົບການຈັດຕັ້ງຂອງພັກ, ລັດ ເຄີຍປະຕິບັດຜ່ານມາ, ຖືເປັນວຽກງານປົກກະຕິ ແລະ ແມ່ນຫຼັກການອັນໜຶ່ງຂອງພັກເຮົາໃນວຽກງານພະນັກງານ ກໍຄືຫຼັກການມີຂຶ້ນ, ມີລົງ, ມີເຂົ້າ, ມີອອກ ເພື່ອປັບປຸງໃຫ້ດີຂຶ້ນໄປເລື້ອຍໆ, ທັງເປັນການຍົກລະດັບພະນັກງານການນຳຄຸ້ມຄອງໃຫ້ມີຄວາມຮູ້, ຄວາມສາມາດນຳພາຮອບດ້ານ. ພ້ອມນີ້ຍັງໄດ້ໃຫ້ທິດຊີ້ນຳແກ່ບັນດາສະຫາຍ ຈົ່ງສືບຕໍ່ປົກປັກຮັກສາຄວາມສາມັກຄີພາຍໃນພັກ, ຄະນະປະຈຳພັກແຂວງໃຫ້ມີຄວາມໜັກແໜ້ນ, ມີຄວາມເປັນເອກະພາບສູງ, ສືບຕໍ່ເປັນຫຼັກແຫຼ່ງ, ເປັນຄັນທຸງ ແລະ ເປັນແກນນຳໃນການນຳພາເຕົ້າໂຮມຄວາມສາມັກຄີໃນຖັນແຖວພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າ, ສືບຕໍ່ເພີ່ມທະວີສ້າງຄວາມເຂັ້ມແຂງໃນລະບົບການເມືອງ ແຕ່ຂັ້ນແຂວງລົງຮອດຮາກຖານ, ໂດຍຖືເອົາການປັບປຸງກໍ່ສ້າງພັກເປັນໃຈກາງ, ສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ໃຫ້ມີຄຸນນະພາບ, ສ້າງການຫັນປ່ຽນໃໝ່ຢ່າງແຂງແຮງເລິກເຊິ່ງ, ເພີ່ມກຳລັງແຮງນຳພາເຮັດຕົວຈິງຢູ່ຂັ້ນຮາກຖານ, ປັບປຸງກົນໄກ, ລະບອບ, ລະບຽບ, ແບບແຜນນຳພາວິທີເຮັດວຽກ, ສືບຕໍ່ຊີ້ນຳການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກໃຫ້ເລິກເຊິ່ງ.